ທາງແຂວງອຸດົມໄຊໄດ້ຈັດງານບຸນປະເພນີບັນດາເຜົ່າ ເພື່ອເປັນການສົ່ງເສີມການທ່ອງທ່ຽວປະຈຳປີ 2026 ເຊິ່ງໄດ້ຈັດຂຶ້ນຢ່າງເປັນທາງການຢູ່ທີ່ສະໜາມກິລາແຂວງອຸດົມໄຊ. ພິທີດັ່ງກ່າວຈັດຂຶ້ນຕອນແລງວັນທີ 17 ມັງກອນ 2026 ທີ່ສະໜາມກິລາແຂວງອຸດົມໄຊ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາການນຳພັກລັດຂັ້ນແຂວງ, ເມືອງ, ພ້ອມດ້ວຍແຂກຖືກເຊີນຈາກສາທາລະນະລັດປະຊາຊົນຈີນ, ແຂວງຊຽງໃໝ່, ລາຊະອານາຈັກໄທ ແລະ ຕະຫຼອດຮອດປະຊາຊົນບັນດາເຜົ່າເຂົ້າຮ່ວມ. ທ່ານນາງ ອຳໄພວອນ ປັນຍາລັກ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງອຸດົມໄຊ ໄດ້ຂຶ້ນລາຍງານຜົນການກະກຽມຈັດງານຄັ້ງນີ້ ເພື່ອເປັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ຕິດພັນກັບການຜັນຂະຫຍາຍຍຸດທະສາດພັດທະນາໃຫ້ປາກົດຜົນເປັນຈິງ ກໍຄືແຜນການຈັດງານບຸນປະເພນີບັນດາເຜົ່າທີ່ໄດ້ຈັດຂຶ້ນໃນແຕ່ລະປີ, ເຊິ່ງປີນີ້ຈັດຂຶ້ນເປັນປີທີ 3. ຄະນະກຳມະການປົກຄອງແຂວງໄດ້ສົມທົບກັບບໍລິສັດ CNP, ພາກສ່ວນຕ່າງໆທີ່ກ່ຽວຂ້ອງ ແລະ ປະຊາຊົນບັນດາເຜົ່າ ໄດ້ຫ້າງຫາກະກຽມ ເລີ່ມແຕ່ເດືອນກັນຍາປີ 2025 ເປັນຕົ້ນມາ. ຜ່ານການກະກຽມຄວາມພ້ອມດ້ານຕ່າງໆ ໃນການເປີດງານດັ່ງກ່າວ ແມ່ນມີຄວາມກຽມພ້ອມທຸກດ້ານ. ໃນໂອກາດດັ່ງກ່າວ, ທ່ານ ສຸວັດ ມະຫາວົງສະໜັ່ນ ຮອງປະທານຄະນະກຳມະການປົກຄອງແຂວງ, ປະທານຈັດງານ ໄດ້ຂຶ້ນກ່າວເປີດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວຂອງແຂວງອຸດົມໄຊ ປະຈຳປີ 2026 ຢ່າງເປັນທາງການ. ທ່ານກ່າວວ່າ, ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ພວມຊົມເຊີຍຜົນສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ຂອງພັກ ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເວົ້າລວມເວົ້າສະເພາະແຂວງອຸດົມໄຊ ພວມສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ເຂົ້າສູ່ລວງເລິກ, ຕິດພັນກັບການສ້າງຂະບວນຕ່າງໆ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ເປັນຂະບວນຟົດຟື້ນ, ຕາງໜ້າໃຫ້ຄະນະພັກ, ຄະນະກຳມະການປົກຄອງແຂວງ ກໍຄືຄະນະຮັບຜິດຊອບຈັດງານບຸນປະເພນີບັນດາເຜົ່າ ຂໍສະແດງຄວາມຍິນດີຕ້ອນຮັບອັນອົບອຸ່ນມາຍັງບັນດາທ່ານການນຳພັກລັດທຸກຂັ້ນ, ແຂກຖືກເຊີນ, ຕະຫຼອດຮອດປະຊາຊົນບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ມາຮ່ວມງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວແຂວງອຸດົມໄຊ ປະຈຳປີ 2026 ໃນຄັ້ງນີ້. ແຂວງອຸດົມໄຊເປັນແຂວງໜຶ່ງທີ່ຕັ້ງຢູ່ໃຈກາງຫ້າແຂວງພາກເໜືອຂອງ ສປປ ລາວ, ມີເນື້ອທີ່ພູດອຍກວມ 85 ສ່ວນຮ້ອຍ, ປະກອບມີເຈັດເມືອງ, ກະກຽມສ້າງຕັ້ງມີ 28 ຕາແສງ, ມີ 466 ບ້ານ, ພົນລະເມືອງປະມານ 343,044 ຄົນ, ຍິງ 169,478 ຄົນ, ເປັນແຂວງໜຶ່ງທີ່ມີຫຼາຍຊົນເຜົ່າມາດຳລົງຊີວິດຢູ່ຮ່ວມກັນມາແຕ່ດົນນານ. ໃນນີ້ປະກອບມີ 12 ຊົນເຜົ່າຢູ່ຮ່ວມກັນ, ເຊິ່ງແຕ່ລະເຜົ່າລ້ວນແຕ່ມີວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ມີພາສາປາກເວົ້າທີ່ເປັນເອກະລັກສະເພາະຂອງຕົນເອງ. ມີມູນເຊື້ອຄວາມດຸໝັ່ນ, ສາມັກຄີປອງດອງ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເປັນເຈົ້າການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາແຂວງອຸດົມໄຊ ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ໂດຍອີງໃສ່ທ່າແຮງ, ຈຸດພິເສດ ແລະ ເງື່ອນໄຂທີ່ໄດ້ກ່າວມານັ້ນ, ບວກກັບຄວາມຫຼາກຫຼາຍທາງດ້ານວັດທະນະທຳ, ຮີດຄອງປະເພນີຂອງບັນດາເຜົ່າ, ຄະນະພັກ, ຄະນະກຳມະການປົກຄອງແຂວງ ຈຶ່ງໄດ້ເຕົ້າໂຮມເອົາງານບຸນຂອງເຜົ່າຕ່າງໆ, ໂດຍສະເພາະແມ່ນຫ້າເຜົ່າຄື ເຜົ່າລາວ, ກຶມຸ, ມົ້ງ, ເຜົ່າຫໍ້ ແລະ ເຜົ່າໄຕ ມາຈັດຮ່ວມກັນ ແລະ ຖືເປັນງານບຸນໃຫຍ່ທີ່ເປັນເອກະລັກຂອງແຂວງ. ສຳລັບງານບຸນໃນປີນີ້ແມ່ນໄດ້ຈັດຂຶ້ນເປັນປີທີ 3. ການຈັດງານບຸນປະເພນີບັນດາເຜົ່າຄັ້ງນີ້ ສຸດທີ່ມີຄວາມໝາຍສຳຄັນຢ່າງຍິ່ງ, ເນື່ອງຈາກເປັນການຈັດຕັ້ງຜັນຂະຫຍາຍຍຸດທະສາດພັດທະນາສີ່ໃຈກາງຂອງແຂວງອຸດົມໄຊໃຫ້ປາກົດຜົນເປັນຈິງ. ເປັນຕົ້ນແມ່ນໃຈກາງທາງດ້ານການທ່ອງທ່ຽວ. ຈຸດປະສົງຕົ້ນຕໍແມ່ນເພື່ອເປັນການອະນຸລັກຮັກສາມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມ, ເປັນການເຕົ້າໂຮມຄວາມສາມັກຄີ, ເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າໃຫ້ແໜ້ນແຟ້ນ, ທັງເປັນການສົ່ງເສີມການທ່ອງທ່ຽວ, ການຄ້າ, ການລົງທຶນ ແລະ ການແລກປ່ຽນບົດຮຽນເຊິ່ງກັນແລະກັນ, ຈຶ່ງເຮັດໃຫ້ການຈັດງານບຸນປະເພນີບັນດາເຜົ່າຄັ້ງນີ້ ບັນລຸຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ແລະ ພາຍໃນງານຍັງໄດ້ຊົມການສະແດງສິລະປະວັນນະຄະດີຈາກສິລະປະແຂວງບ້ານອ້ອມຂ້າງ, ການເດີນແບບຂອງນາງສາວກະມຸລາວ ແລະ ເດີນແບບເຄື່ອງຊົນເຜົ່າຕ່າງໆຂອງນ້ອງນັກຮຽນ ທີ່ເປັນຕົວແທນຈາກ 12 ເຜົ່າຂອງແຂວງ ແລະ ຕົວແທນຈາກພະແນກ, ອົງການ, ນັກທຸລະກິດ, ການນຳເພດຍິງ ແລະ ຄອບຄົວການນຳຕື່ມອີກ ດ້ວຍບັນຍາກາດເບີກບານມ່ວນຊື່ນ.